າຍໃຈເຂົ້າ ມັນຫຼຸດ ນຳເຂົ້າ ຫາຍໃຈບໍ່ອອກ. ທຸກຄົນຮູ້ກັນຫຼືບໍ່ ຄົນທຳອິດທີ່ອອກຈາກຖ້ຳເກືອບດັບໃນລະຫວ່າງການດຳນ້ຳອອກມາ ເພາະວ່າສາຍອົກຊີຫຼຸດອອກຈາກປາກ. ຍັງດີທີ່ມາຫຼຸດຢູ່ໃກ້ໆທາງອອກ, ຄັນບໍ່ຊັ້ນມຸດສະຫຼັບງານນີ້. ສະບາຍດີ FC ແຟນຄລັບທຸກໆທ່ານກໍແລ້ວກັນ, ຍັງພາທ່ານຜູ້ຊົມໄປຕິດຕາມເຫດການທີ່ມັນເກີດຂຶ້ນ ຕັ້ງແຕ່ກ່ອນທີ່ຈະເຈີ ຕັ້ງແຕ່ຕອນທຳພິທີ, ຫຼັງຈາກທີ່ເຈີແລ້ວພາກັນວາງແຜນແນວໃດ. ຄລິບນີ້ຈະພາທຸກຄົນໄປຕິດຕາມກໍແລ້ວກັນເນາະ. ເປັນຫຍັງເນາະ ມື້ແລກທີ່ກອບກູ້ເອົາຄົນອອກມານະ ເປັນຫຍັງຈຶ່ງມີພຽງແຕ່ຄົນດຽວ? ເປັນຫຍັງຈຶ່ງບໍ່ອອກມາທັງໝົດຫ້າຄົນ? ມັນມີເບື້ອງລຶກເບື້ອງຫຼັງ ທ່ານຜູ້ຊົມເອີຍ. ອັນທີໜຶ່ງ ອີກສີ່ຄົນນັ້ນ ຮ່າງກາຍກໍຍັງຄ່ອນຂ້າງວ່າແຂງແຮງເນາະ ແລະ ເຂົາເຈົ້າບໍ່ຊິນເຄີຍໃນການທີ່ຈະເອົາມາຄາບຫາຍໃຈທາງປາກເນາະ. ປົກກະຕິແລ້ວເຮົາຢູ່ທາງບົກນີ້ ເຮົາຫາຍໃຈທາງປາກ ທາງຈະມູກ ທາງຮູດັງເນາະ, ແຕ່ວ່າຄົນທີ່ບໍ່ເຄີຍໃຊ້ເຄື່ອງຊ່ວຍຫາຍໃຈນີ້ນະ ອົກຊີນີ້ນະ, ຄົນທີ່ບໍ່ເຄີຍໃຊ້ນີ້ ເວລາຄາບແລ້ວ ເວລາມັນຫາຍໃຈນະ ມັນຈະບໍ່ດູດເອົາໄປເດ້, ມັນມັກອ້າປາກອອກ ເນີ້ຍ ຄາບກະສ່ຳບໍ່ຄາບ ອ້າປາກຫັນໃຈເອົາອາກາດທາງນອກເຂົ້າ. ບັດນີ້ຄົນທີ່ມັນບໍ່ຊິນເຄີຍ ເວລາໃຫ້ໄປຄາບແລ້ວໄປດຳຢູ່ໃນນ້ຳ ມັນຊິອ້າປາກເອົານ້ຳເຂົ້າໄດ໋ ທ່ານຜູ້ຊົມ. ແລ້ວເຫດການຄືຂ້ອຍເວົ້ານີ້ ມັນກໍເກີດຂຶ້ນກັບຜູ້ປະສົບໄພຄົນທຳອິດທີ່ອອກຈາກຖ້ຳ. ຄັນຖ້າກໍລະນີວ່າເກີດຂຶ້ນຢູ່ໃນເຄິ່ງກາງດຳນ້ຳ 20 ກວ່າແມັດຫັ້ນນະ ດັບແລ້ວ ເສຍຊີວິດໄປແລ້ວ. ຍັງໂຊກດີທີ່ທ້າວມືດມາເກີດອຸບັດຕິເຫດ ສາຍອົກຊີຫຼຸດອອກຈາກປາກ ກ່ອນທີ່ຈະຮອດທາງອອກນີ້ນະ ປະມານ 1 ແມັດ. ກັ້ນໃຈດີ້ນເຮືອກສຸດທ້າຍ ໂຜ່ຫົວຂຶ້ນມາໄດ້. ຄັນວ່າມັນຫຼຸດຢູ່ເຄິ່ງກາງພຸ້ນລະແມ່ນທ້າວມືດນີ້ເຫຼືອແຕ່ຊື່ແລ້ວ ເຫຼືອແຕ່ຊື່. ເພາະວ່າຫຍັງ? ໂພງຖ້ຳມັນແຄບ, ແມ່ນຢູ່ວ່າຄົນປິດຫົວປິດທ້າຍ, ແຕ່ວ່າໂອກາດທີ່ເຂົາຈະຫັນມາຊ່ວຍລາວຊອກຫາສາຍອົກຊີເອົາມາຍັດໃສ່ປາກນີ້ມັນມີນ້ອຍ, ມັນບໍ່ສາມາດຫັນໂຕມາໄດ້. ຜູ້ທາງໜ້າກະຫັນດາກມາໃສ່ທ້າວມືດ, ຜູ້ຢູ່ທາງຫຼັງກະຫັນໜ້າມາ, ແລ້ວທັງສາມຄົນນີ້ບໍ່ສາມາດແນມເຫັນທາງໄດ້, ມັນມືດ. ເພາະສະນັ້ນ ຄັນກໍລະນີວ່າຫຼຸດຢູ່ເຄິ່ງກາງແລ້ວແມ່ນທ້າວມືດຂາດອາກາດຫາຍໃຈແນ່ນອນ. ລາຍລະອຽດໄປຟັງຈາກປາກທ້າວມືດ, ເກີດອຸບັດຕິເຫດແບບນີ້ແທ້ຫຼືບໍ່? ໄປຟັງພ້ອມໆກັນເລີຍ. ເສື້ອອັນອົກຊີຫັ້ນເສື້ອບໍ່ໄດ້ ຫາຍໃຈຊິບໍ່ຢາກໄດ້ ບໍ່ຢາກເຂົ້ານ້ຳຊີ້ນະ. ໄປຂ້າມພັດຢ້ານນ້ຳ. ໂອ້ ເຮົາກໍຢູ່ບ່ອນອັນບໍ່ມີນ້ຳ ບ່ອນຫາຍໃຈສະບາຍພຸ້ນ ເຮົາວ່າ. ເຂົ້າໄປກ່ອນ ຕັດສິນໃຈໄປ. ອັນອາຈານເພິ່ນຫາກະບອກວິທີອັນດຳນ້ຳຫັ້ນ. ບໍ່ຕ້ອງຫາຍໃຈຢູ່ດັງ ຫາຍໃຈຢູ່ປາກ. ໃສ່ແລ້ວກະເບິ່ງວິທີລາວເຮັດ ແລ້ວກະໃສ່ ແລ້ວກະເມືອເລີຍ. ເມືອກະດຳປະມານ 10 ນາທີນີ້ແຫຼະ. 10 ນາທີພໍດີຫາຍໃຈເຂົ້າ ມັນຫຼຸດ. ນຳເຂົ້າ ຫາຍໃຈບໍ່ອອກ ຊິຕາຍ. ພໍດີອັນຫຼອດ ພໍດີສອດເລີຍ. ພໍດີອັນຫຼອດ ພໍດີສອດເລີຍ. ສອດພໍດີເຈີອ້າຍອັນນັ້ນ. ຈັ່ງໃດບາດນີ້? ໂລ່ງອົກດີໃຈ ໂອ້ ລອດ. ມຸດນ້ຳອອກມາແລ້ວມາເຈີດ່ານນີ້ອີກ ພາມຸດຂີ້ຕົມ ມຸດຮູ. ຄິດວ່າຊິບໍ່ມີນ້ຳເລີຍ. ຮອດຢູ່ຫັ້ນຄິດວ່າຊິບໍ່ມີແລ້ວ. ແມ່ນອ້າຍເພິ່ນວ່າມີຢູ່ຫັ້ນອີກ ດຳໜ້ອຍດຽວເນາະ. ບາດໜາວຊິຕາຍຕອນນັ້ນ ສັ່ນໆໆ ແບກໆໆ. ປົກກະຕິກໍມີແຕ່ອ່ອນເພຍແຂງແຮງ. ຈຳໄດ້ໝົດ. ເຮົາບໍ່ໄດ້ ຫຼິ້ນໂທລະສັບຫັ້ນ ມື້ໜຶ່ງເຂົ້າໝໍ້ ເອົາໂທລະສັບແມ່ໄປຫຼິ້ນ ໂອ້ ເຂົ້າເຟສເບິ່ງໜ້າຕົວເອງ ລືມຕົວເອງ. ຈ່ອຍແຮງ. ມີຫຼົງເຈົ້າຂອງບໍ່? ຈຳເຈົ້າຂອງບໍ່ໄດ້ວ່າຈ່ອຍຫຼາຍ. ເຄີຍເຫັນຜີບໍ່? ຮູ້ສຶກບໍ່ວ່າໃນຖ້ຳມີຂອງຮັກສາຢູ່? ຮູ້ສຶກຢູ່. ແລ້ວຄິດວ່າອີກສອງຄົນນະ ຢູ່ໄກຈາກຫັ້ນຫຼາຍບໍ່? ນ້ອງກໍບໍ່ເຄີຍໄປຈັກເທື່ອ ມີແຕ່ອັນຜູ້ນັ້ນ ຜູ້ຊື່ເບນະ. ລາວບອກ ກໍບໍ່ໄກແຮງ. ກໍບ່ອນອັນເຂົ້າໄປເຈີເຮົາ ເຂົ້າໄປທາງຂວານະ. ໄປນີ້ກໍສຸດຖ້ຳແລ້ວວ່າ. ນ້ອງກໍບໍ່ເຄີຍໄປຈັກເທື່ອທາງນັ້ນນະ. ແລ້ວມັນມີຂ່າວມາວ່າ ບາງຄົນກິນທາດລ້ອນທ້ອງ ມີຢູ່ບໍ່? ມີ. ຜູ້ໃດກິນ? ບໍ່ແມ່ນວ່າຊິກິນເນາະ. ເຂົາທັບ ທັບແລ້ວເອົາໜ້ອຍດຽວສ່ຳນີ້ແຫຼະ. ເອົາຍຳໆໆໆໃຫ້ມັນມົນລະ ກືນແຕ່ນ້ຳ ໄມ້ລະກໍຄາຍອອກ. ໂອ້ ພໍໄດ້ຫຍ້ຳຊື່ ແມ່ນ ບໍ່ ມັນຢາກເດ້ ປາກມັນ ປາກມັນຢາກຫຍ້ຳ. ເຂົ້າໃຈໄປບາດນີ້. ບໍ່ແມ່ນວ່າຊິກິນໄມ້ຫັ້ນ. ເຂົາບໍ່ໄດ້ຫຍ້ຳໄມ້ ເຂົາບໍ່ໄດ້ກິນໄມ້ ເຂົ້າໃຈບໍ່ຄັບ? ມີແຕ່ຫຍ້ຳ. ເຂົາທຸບໃຫ້ມັນນຸ້ມ ພໍໄດ້ມີແນວຫຍ້ຳ ພໍໄດ້ມີແນວຄ້ຽວ ເອີຍ ແນວຄ້ຽວ. ເພາະວ່າໄມ້ບາງຄຳມັນຊຸ່ມນ້ຳເດ້ ມັນຊຸ່ມນ້ຳ ນ້ຳມັນຊຶມຢູ່ຫັ້ນ ແລ້ວກະ ຫຼາຍຄົນບອກວ່າຢາກຟັງໃຫ້ຮູ້ເລື່ອງຈັງ. ເປັນຫຍັງ? ຫຼາຍຄົນຟັງໄມ່ອອກ. ອໍ ຫຼາຍຄົນຟັງໄມ່ອອກໃຊ່ໄໝ? ໜ້າຈະເປັນບັນຫາຂອງທ່ານແລ້ວລະຄັບ. Did you have dinner yet? ເຫັນບໍ່ລະທ່ານຜູ້ຊົມ ແມ່ນຄວາມຈິງ. ກູ້ໄພກໍເວົ້າແລ້ວວ່າ ການທີ່ເຮົາຈະຄົ້ນຫາເຂົາວ່າຍາກແລ້ວນະ ການທີ່ນຳເຂົາເອົາອອກມານີ້ ມັນຍາກກວ່າການຄົ້ນຫາອີກຕື່ມ. ມັນແມ່ນທຸກວິທີທາງມັນມີຄວາມສ່ຽງ, ແຕ່ຍັງໂຊກດີເນາະ ທີ່ກູ້ໄພກະພະຍາຍາມເຮັດທຸກຢ່າງທີ່ມັນຮັດກຸມ ທີ່ຮັດກຸມ ແລະກະເປັນຄວາມໂຊກດີຂອງທ້າວມືດ ເພາະວ່າເຈົ້າຖິ່ນເຈົ້າຖານເພິ່ນຕົກລົງປ່ອຍອອກມາແລ້ວເດ້. ຜີມາເຂົ້າຝັນຕັ້ງວ່າສອງຄົນໃນຫັ້ນ ແລະຕັດສິນໃຈຂຸດດິນຝັງຄຳທີ່ໄດ້ຫັ້ນກັບຄືນໄປບໍ່ເອົາ. ຄັນບໍ່ຊັ້ນທ້າວມືດເຫຼືອແຕ່ຊື່ອີ່ຫຼີ. ຟັງຈາກປາກລາວເວົ້າເມື່ອກີ້ນະ. ພວກເຈົ້າຄິດເບິ່ງແມ້, ເຮົານີ້ບໍ່ເຄີຍໃຊ້ເຄື່ອງຫາຍໃຈທາງນ້ຳ, ບໍ່ເຄີຍໃຊ້ບັ້ງອົກຊີ. ຂ້າໄປແລ້ວ, ຄັນກໍລະນີວ່ານ້ຳໃຫຍ່ໆ ມັນບໍ່ເປັນອຸໂມງຖ້ຳແທ້ ລະນ້ຳໃສແທ້ ໂອເຄ, ມັນຫຼຸດອອກຈາກປາກ, ເຮົາກໍຈັບມັນມາໃສ່. ອັນນີ້ເສັ້ນທາງແຄບໆ ມັນຕ້ອງໄປທາງໜ້າຢ່າງດຽວ, ຖອຍຫຼັງກໍຍາກ. ນ້ຳຂຸ່ນ, ສາຍອົກຊີຫຼຸດອອກ. ແນມບໍ່ເຫັນເດ້ ພວກເຈົ້າຊິໄປງົມໃສ? ຄົນເຮົາມັນຟາງຕຸຍນະ, ມັນກໍຊິດີ້ນ ໂອ້ ຊອກຫາ ມັນບໍ່ເຫັນເດ້ ຢູ່ໃສ ສາຍມັນຢູ່ໃສ? ບໍ່ຮູ້ຈັກສາຍໃດເປັນສາຍໃດເດ້. ໂອ້ຍ ບຸນຫຼາຍແທ້ທ້າວມືດເອີຍ. ສິ່ງສັກສິດຍັງຄຸ້ມຄອງ, ບາລະມີທັງກູ້ໄພໄທລາວຍັງຄຸ້ມຄອງເນາະ, ອຳນາດຍັງເໜືອສິ່ງສັກສິດທີ່ຢູ່ໃນຖ້ຳ, ຈຶ່ງພາທ້າວມືດອອກມາທະລຸໃສ່ຫ້ອງໂຖງທີ່ມີໄວຟາຍ ທ່ານຜູ້ຊົມເອີຍ. ຫູຍ ບໍ່ເຊື່ອຢ່າລົບຫຼູ່ ເລື່ອງມູເຕລູນີ້ ທ່ານຜູ້ຊົມເອີຍ. ເອົ້າ ຜູ້ໃດໄດ້ຟັງແລ້ວພວກເຈົ້າຮູ້ສຶກແນວໃດ? ຂົນຫົວລຸກຄືຂ້ອຍບໍ່? ຄ່ອຍຄອມເມັນມາຫຼາຍໆ ແລ້ວກໍສົ່ງກຳລັງໃຈໄປໃຫ້ທັງຜູ້ທີ່ລອດຊີວິດອອກມາກ່ອນໜ້ານີ້ ແລະ ຝາກກົດໄລ ກົດແຊ ກົດຕິດຕາມໃຫ້ແດ່. ພາລະກິດຍັງບໍ່ຈົບ, ຍັງອີກສອງຄົນ. ເພາະສະນັ້ນເຮົາຕ້ອງພາກັນຮ່ວມແຮງຮ່ວມໃຈ ສົ່ງກຳລັງໃຈໄປໃຫ້ກູ້ໄພໜ້າຖ້ຳ, ຕ້ອງເອົາສອງຄົນອອກມາໃຫ້ໄດ້ຮີບໄວທີ່ສຸດ. ສຳລັບຄລິບນີ້ລາທ່ານຜູ້ຊົມໄປກ່ອນ. ສະບາຍດີ.